Đây là ký túc xá của các sinh viên học sư phạm nhỉ? Trường đại học sư phạm, đây là ký túc xá. Ký túc xá hả? Dạ, đúng rồi, ký túc xá, ký túc xá nam, ký túc xá nữ ở bên kia. Trước đây là cũng đông lắm nhưng mà bây giờ thì ít người học nữa, nhưng mà học ở đây là học miễn phí, không cần đóng học phí. À, giống Việt Nam, bên sư phạm. Không cần đóng học phí và cũng có chỗ ngủ và có tiền, cái gì lương, một tháng 200-300 gì đó. Bây giờ á, nếu mà mình muốn học cũng được nha. Hỗ trợ sinh viên. Không phải, đúng rồi. Bởi vì nếu không làm vậy cũng không có ai học. Chính sách hỗ trợ sinh viên. Last time we talked, you had nothing to say. You chose to walk, give what we had away. I hope you get what you're looking for. But babe, with me, you closed the door on everything we could have been. Don't go thinking we could be friends. No, you can't bring us back from the dead. 'Cause when you know, you know, and when you don't, when it ends, it ends. When it ends, it ends. I really thought we might have been it, so my heart was shattered when it took the hit. Oh, I can't imagine doing all that again, even for one night to see where we went. Here's the thing, you made your bed. I just got your stay out of my head. No, you can't bring us back from the dead. 'Cause when you know, you know, and when you don't, when it ends, it ends. ຍົກເປັນຝ່າຍພໍ່ວ່າໃຜຊິຊະນະກັນເນາະ. ຍົກເປັນຝ່າຍນັ້ນແດ່ລູກ ຍົກເປັນຝ່າຍນັ້ນແດ່. ລູກຜູ້ຊ່ວຍ ລູກຜູ້ຊ່ວຍ. ບາງຜູ້ກໍຍົກແຜ່ນປ້າຍຂຶ້ນນຳ. ຜູ້ບໍ່ຊ່ວຍກໍຊ່ວຍຂອງໃຜຂອງມັນຕິ ຢ່າໄປຊ່ວຍຂອງຜູ້ອື່ນຕິລະ. ອ້າວ ກໍຄືຊິຖາມເພື່ອນຜູ້ຊ່ວຍນີ້ ເຫັນຢູ່ວ່ານັກຮຽນຕົນເອງໄດ້ໂຕຫຍັງແດ່? ມີພະວັນໄວໆແດ່ລູກ ໄວໆແດ່. ຂໍອະນຸຍາດເນາະ ມີພະວັນເປັນນັກຮຽນທີ່ບໍ່ໄດ້ສອບ ຜູ້ສອບເລືອກປາ ເລີຍຈັບຈູດຂຶ້ນມາ. ເອົາໄວ້ແດ່ລູກ ໄວ້ແດ່. ໂອເຄ ເປັນຜູ້ໃຫຍ່ຊ່ວຍລາວ. ອົດໃຈໜ້ອຍ ອີກໜ້ອຍໜຶ່ງເນາະ ຍັງບໍ່ດົນດອກ ເພາະວ່າລາຍການຂອງຫຼານນ້ອຍເຮົາກໍຄ່ອນຂ້າງ ຍັງທາງດ້ານວິຊາການແດ່ ຍັງກິລາມວນຊົນແດ່ເນາະ. ຈຳກັດຫະ ຈຳກັດຫະເຢ. ກໍເປັນສີລຸ້ນໆໜ້ອຍໜຶ່ງ. ຂໍອະນຸຍາດຫຼານນ້ອຍເນາະ ຖ້າຫາກວ່າຮູ້ສຶກວ່າເມື່ອຍແລ້ວ ຂໍໃຫ້ນັ່ງປະຈຳທີ່ເນາະ. ຢ້ານວ່າຍ່າງຫຼາຍເຫື່ອຊິອອກ. ຂໍອະນຸຍາດຫຼານນ້ອຍ ເຊີນຫຼານນ້ອຍນັ່ງປະຈຳທີ່ໜ້ອຍໜຶ່ງ. ສາມ ທ້າວ ພົມມະຈັນ ພ້ອມຜູ້ປົກຄອງ. ໂດຍ ຝາກໄດ້ ມີເງິນແມ່ນຄູແຮ່ງມັກ. ເຈົ້າ ບໍ່ມັກປານໃດ ກະເປົາເປົ່າ. ສີ່ ທ້າວ ສິດທິໄຊ. ເຈົ້າ ເຊີນ ເຊີນ ເຊີນ. ໃນກະຕິກາກໍຄືວ່າເນາະ ລຽງພະຍັນຊະນະ ກ ໄກ່ ຮອດ ຂໍໂທດ ຮອດ ຊ ຊ້າງ. ຜູ້ປົກຄອງມີສ່ວນຮ່ວມກໍຄືວ່າ ຜູ້ພີ່ລ້ຽງເພິ່ນອະທິບາຍເນາະ. Đó là mọi người ăn một miếng đi. Khoan, ăn miếng đi. Ăn một miếng đi. Ăn một miếng đi. Ăn một miếng đi. No, no, đi. Ăn một miếng thôi. ກະຕິກາ ຜູ້ປົກຄອງຟັງກະຕິກາກ່ອນເດີເຈົ້າ. ຜູ້ປົກຄອງອາດຈະສັບສົນໜ້ອຍໜຶ່ງ ເພາະວ່າເພິ່ນບໍ່ໄດ້ສອນ ແຕ່ວ່າຫຼານນ້ອຍເຂົາຄືຊິເຂົ້າໃຈຢູ່. ອັນນີ້ແມ່ນສະແດງເຖິງຄວາມໄວ ຫຼືວ່າຄວາມຄ່ອງແຄ້ວຂອງຫຼານນ້ອຍເນາະ ວ່າຜູ້ປົກຄອງຄົນໃດ ຫຼືວ່າລູກຜູ້ໃດຊິຊະນະໃນເວທີນີ້. ພອນພະຈັນ ພອນພະຈັນເອີຍ ພ້ອມບໍ່ລູກ? ພ້ອມບໍ່? ຈັກເປີເຊັນແລ້ວພ້ອມ? 100 ເປີເຊັນບໍ່? ສີພິໄຊ ພ້ອມບໍ່ລູກ? ໂອເຄ. ຈັນນິວານ ຈັນນິວານເອີຍ ພ້ອມບໍ່? ໂອ້ ຈັນນິວານບໍ່ຈັກຊ້ຳ. ພໍ່ຈ້ອຍ ພໍ່ຈ້ອຍ ເບິ່ງຂອງລູກຕົວເອງ ແລ້ວຈະໄປຕິຂອງແມ່ເຖົ້າແມ່ຄ້າເດ້. ຄັນພໍ່ຈ້ອຍໄປຕິຂອງເຖົ້າແມ່ຄ້າ ເຖົ້າແມ່ຄ້າຊະນະໄດ໋ເນາະ ແມ່ຄ້າເນາະ. ແມ່ຄ້າພ້ອມບໍ່? ພ້ອມບໍ່ລູກ? ແຮງໆ ລູກທະຫານຕ້ອງເຂັ້ມແຂງ. ພ້ອມບໍ່? ໂອເຄ. Sẵn sàng chưa? Sẵn sàng hả? Sẵn sàng chưa? Sẵn sàng. ຈັນນິວານ ຢ່າຍິ້ມນານຫຼາຍລູກ ຕື່ມແຜນຂອງຕົວເອງເດີ. ແລ່ນຊິໄວໆນີ້ບໍ? ຜູ້ປົກຄອງພ້ອມບໍ່? ພ້ອມເນາະ. ໜຶ່ງ ໄປ. ລຽນໃຫ້ຖືກ ລຽນໃຫ້ໄວ ລຽນໃຫ້ຄ່ອງແຄ້ວ. ເອົາໄວໆແດ່ ໄວໆແດ່ ຂໍສຽງແດ່ ຂໍສຽງແດ່. ເອົາ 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 ໄວໆ ໄວໆ. ຖ້າໃຜໄປ ໃຜເຕັມຄືກັນ ມາເລີຍເດີ. ໂອເຄ ຜູ້ທີໜຶ່ງເຫັນແລ້ວ ແມ່ຄ້າ. ຜູ້ທີສອງ ພອນພະຈັນ. ຜູ້ທີສາມ ສິດທິໄຊ. ຜູ້ທີສີ່ ນັ້ນ ພະຄູເວົ້າແລ້ວ ຢ່າຍິ້ມງາມ ເຫັນບໍ່? ຍິ້ມງາມແລ້ວມັນຊ້າ. ຜູ້ທີສີ່ຄືຈັນນິວານ. ໄວແດ່ລູກ ໄວແດ່ ໄວແດ່ ພໍ່ຈ້ອຍເອີຍ ບໍ່ທັນແລ້ວຊ້ຳພໍ່ຈ້ອຍ ແລ້ວລະບໍ່? ໂອ້ຍ ແມ່ນຜູ້ລ້ຽງມາຊ່ອຍພໍ່ຈ້ອຍ ໄໝ ໄໝ ອັນນີ້ພາກລົບເອກະສານໄປ ໄປສະຖຽນ ຍົກຂຶ້ນ ຍົກຂຶ້ນ ໂອເຄ. ເອົາ ມາເບິ່ງນຳກັນວ່າ ຖືກແລ້ວບໍ່? ອ້າວ ທ່ານຜູ້ຊົມ ທ່ານຜູ້ຊົມ ເອົາແພມັດແອວຍັງອອກກ່ອນຂອງປ້ານີ້. ເອົາເບິ່ງນຳກັນ ຖືກບໍ່? ຜູ້ທີໜຶ່ງຄືໃຜ? ຖ້າແມ່ຄ້າ ຍົກມືຂຶ້ນໃຫ້ພີ່ລູກ. ຖ້າແມ່ຄ້າ ໂອ້ຍ ກິນກະແລັມ ບໍ່ທັນໄດ້ລົງມາຊ້ຳ. ສະມາກິນໄວ້ໃຫ້ກະແລັມ ພະຄູກໍໄດ້ຢາກນຳເດ້. ຜູ້ທີສອງ ທ້າວພອນພະຈັນ. ຜູ້ທີສາມ ທ້າວສິດທິໄຊ ແລະ ຜູ້ທີສີ່ ຄືນາງຈັນນິວານ. ຜູ້ທີ່ລ້ຽງມອບຂອງຂວັນໃຫ້ຫຼານນ້ອຍ ແລະ ຜູ້ປົກຄອງ. ເຈົ້າ ຂອບອົກຂອບໃຈ. ຂໍຕົບມືຊົມເຊີຍແດ່. ໄປໃສ່ໄດ້ເປົ່າ? ໃກ້ໆ rồi sau đó cho mỗi đứa một cái bánh. Rồi, rồi cho ba, cho phụ huynh, cho phụ huynh cắn vào cái này. Kiểu như hai mẹ con, hai ba con phải giúp đỡ nhau á. ອ້າວ ກຽມໂຕລາຍການຕໍ່ໄປເນາະ ແມ່ນລາຍການທີສາມຂອງທາງດ້ານວິຊາການ ເຊິ່ງເປັນລາຍການສຸດທ້າຍສຳລັບການວິຊາການຂອງອະນຸບານເນາະ. ລາຍການທີສາມແມ່ນແຕ້ມຮູບລະບາຍສີຕາມຈິນຕະນາການ ເຈົ້າ ເຊິ່ງມີໃນຫົວຂໍ້ ແຕ້ມທຳມະຊາດເນາະ ແຕ້ມທຳມະຊາດ. ເຈົ້າເອີຍ ອາຈານ ນະ. ສົງໄສນາງແສງມະນີນີ້ຊິໄດ້ແລ້ວ ແມ່ລາວນີ້ກໍຜູ້ທີສາມໄປຊ່ວຍນະ. ຊ້າໆແດ່ເດີແມ່ປຸ້ງ ໃຫ້ຜູ້ອື່ນເອົານຳ ເພາະວ່າເຈົ້າສາມຄົນຜູ້ຊິໄປຊ່ວຍກັນ. ທີລະວັນຢູ່ບໍ່? ບໍ່ເຫັນ. ໂອ້ຍ ມີສອງຄົນ ເປັນທີໜຶ່ງກັບທີສອງແລ້ວນີ້. ນາງພະວັນ ໂດຍ ນາງທີລະວັນນີ້ໄປໃສເນາະ? ອັນນີ້ລູກຂຶ້ນໄປ ລູກຍິງຊ່ວຍແດ່ ໄປເລີຍໄດ້ ທຳມະຊາດໃຫຍ່ເຮັດຫຍັງກະເຮັດ. ແຕ້ມໃຫ້ງາມ ແຕ້ມໃຫ້ໄວ ທາສີໃຫ້ສະອາດ. ນາງເອກ ເອົາຕັງໃຫ້ຜູ້ປົກຄອງເພິ່ນຕື່ມອີກແລ້ວ. ຖ້າຟັງໃຫ້ຄູກໍໄດ້ເດີ. ໃນກະຕິກາກໍຄືວ່າ ແຕ້ມຮູບຕາມຈິນຕະນາການເນາະ ຫົວຂໍ້ທຳມະຊາດ ແລ້ວຕີໄດ້ໜຶ່ງຄະແນນ. ດຽວ ຕຽມແລ້ວບໍ່? ໜຶ່ງ ສອງ ສາມ. 5 ຄູນ 9 45 ຖືກຕ້ອງບໍ່? À, hiểu rồi. Nghĩa là trình diễn của con người nào, con người nào không á, người ta sẽ về. Còn những người nào còn á sẽ ở lại. ຜູ້ໃດຍົກມື? ເຈົ້າຕ້ອງຍົກມືກ່ອນລູກ ເຮົາບໍ່ຍົກມືບໍ່ໄດ້. 5 ຄູນ 5 ອອກ 5 ຄູນ 5 ອອກ ຫຼານເວົ້າເປັນປະໂຫຍກໃຫ້ນາຍຄູກ່ອນ. 5 ຄູນ 5 ເທົ່າ 25. ຖືກບໍ່? ຖືກ ທາງໃນ. ຕຽມຕໍ່ໄປ ທີ່ຈະມາໄດ້ 3 ຄະແນນ ແມ່ຄູ ໄວໆເດີ ແມ່ຄູກັບນາງທີລະວັນ. ໜຶ່ງ ສອງ ສາມ. ໄປຄູນ ໄປຄູນກ່ອນ ເວົ້າເປັນປະໂຫຍກໃຫ້ນາຍຄູ. ຮະ? 6 5 45 ແມ່ນບໍ່ ແມ່ຄູນ? ແມ່ນບໍ່? ເອົາ ຜູ້ໃດອີກ ຊີ້ມື ໜຶ່ງ ສອງ ສາມ. ມາຕິນ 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 ເວົ້າເປັນປະໂຫຍກໃຫ້ນາຍຄູລູກ. ມາ ມາ. ໜຶ່ງ ສອງ ສາມ. 6 5 30. ຫົກ